ຜ່ນດິນລາວ ອັນຊຶ່ງເປັນດິນແດນສວຍງາມ ເຕັມໄປດ້ວຍຊັບພະຍາກອນ ສົມຄວນແລ້ວທີ່ຄົນລາວເຮົາຕ້ອງຮັກສາມັນໄວ້ ເພື່ອລູກ ແລະ ຫຼານຈະໄດ້ມີທີ່ຢູ່ ແລະ ຫາລ້ຽງຊີບແຕ່ລະມື້. ຂ້າພະເຈົ້າໄດ້ຈາກແຜ່ນດິນລາວໄປ 30 ກວ່າປີແລ້ວ, ກັບມາເຫັນສະພາບກໍຮູ້ສຶກວ່າໂຕເອງເກີດຈາກແຜ່ນດິນຕອນນີ້ ສົມຄວນແລ້ວທີ່ຈະຄືນໃຫ້ແກ່ແຜ່ນດິນ. ຖ້າຄົນລາວບໍ່ຊ່ອຍເຫຼືອຊຶ່ງກັນແລະກັນ ຮັກສາດິນດອນຕອນຫຍ້າອັນອຸດົມສົມບູນຕອນນີ້ເອົາໄວ້, ໃຜນໍຊິມາຊ່ອຍເຮົາ? ບໍລິສັດ PS ໄດ້ສັນຍາກັບຕົວເອງວ່າ ຈະພະຍາຍາມເຖິງທີ່ສຸດ ແລະ ເຮັດຫຼາຍທີ່ສຸດເທົ່າທີ່ຈະເຮັດໄດ້ ເພື່ອແຜ່ນດິນຕອນນີ້. ແຕ່ລະມື້ຄອບຄົວເຮົາລົງໄປແຕ່ລະບ້ານ ພະຍາຍາມຊີ້ແນະໃຫ້ຊາວບ້ານ, ຊາວນາ, ຊາວສວນ ພາກັນຕື່ນໂຕ ແລ້ວລຸກຂຶ້ນມາສ້າງດິນແດນແຜ່ນນີ້ ໃຫ້ມີຢູ່ມີກິນ ແລະ ອຸດົມສົມບູນ ເໝືອນດັ່ງແຕ່ກີ້ແຕ່ກ່ອນ ຊຶ່ງປູ່ຍ່າຕາຍາຍຂອງຊາວລາວເຮົາໄດ້ຢູ່ອາໄສມາແລ້ວເປັນຮ້ອຍໆປີ. ຄອບຄົວຂອງ PS ສາບານຈະຊ່ວຍເຫຼືອທຸກວິຖີທາງ ໂດຍບໍ່ປາດຖະໜາສິ່ງໃດໆ ແຕ່ເລືອດແປງຈານໜຶ່ງ ແລະ ເປັດຕົວດຽວ ເປັນການຕອບແທນ. ທຸກໆຄົນບໍ່ຢຸດບໍ່ຢ່ອນ ຫວັງໄວ້ຢ່າງດຽວ ຂໍໃຫ້ຄວາມຝັນນັ້ນກາຍເປັນຈິງ. ແຕ່ລະມື້ມີບັນຫານ້ອຍໃຫຍ່ ແຕ່ທີມງານບໍ່ເຄີຍທໍ້ຖອຍ. ພາບເຫຼົ່ານີ້ກໍຄືຄອບຄົວຂອງບໍລິສັດ PS. ນັບຈາກຊາວບ້ານ, ຊາວນາ, ຊາວສວນ ແລະ ຊາວໄຮ່, ຕ່າງຄົນຕ່າງເປັນຄອບຄົວຂອງບໍລິສັດ PS. ຂໍພອນຈາກສະຫວັນຢ່າງດຽວ ໃຫ້ປະຊາຊົນຄົນລາວເຮົາໄດ້ຢູ່ດີກິນດີ ແລະ ມີການສຶກສາກ້າວໜ້າເທົ່ານັ້ນ. ເວລາຜ່ານໄປບໍ່ດົນ ກໍມີສິ່ງດີໆເກີດຂຶ້ນໃນຄອບຄົວຂອງບໍລິສັດ PS ເລື້ອຍໆມາ. ຈາກໃບໜ້າອັນສົດໃສ ແລະ ງົດງາມຂອງພໍ່ແມ່ພີ່ນ້ອງ ຊາວໄຮ່ ຊາວນາ ຊາວສວນ ກໍ່ໃຫ້ເກີດກຳລັງໃຈອັນຍິ່ງໃຫຍ່ໃຫ້ແກ່ຄອບຄົວ PS. ຮູ້ດີຢູ່ແກ່ໃຈວ່າ ຖ້າປະຊາຊົນລາວເຮົາເປັນໄດ້ດັ່ງນີ້, ປະເທດຊາດນີ້ຕ້ອງຈະເລີນກ້າວໜ້າຢ່າງແນ່ນອນ. ຄອບຄົວຂອງບໍລິສັດ PS ຫວັງໄວ້ຢ່າງດຽວ ຈະຄືນສິ່ງທີ່ງົດງາມໃຫ້ແກ່ແຜ່ນດິນຜືນນີ້, ໃຫ້ປະຊາຊົນລາວມີຢູ່ມີກິນ, ຫຼຸດຜ່ອນຈາກການຕັດໄມ້ທຳລາຍປ່າ, ຂຸດຄົ້ນບໍ່ແຮ່ ແລະ ຫຼຸດຜ່ອນສານເຄມີທີ່ຈະມາທຳລາຍປະເທດຊາດຂອງຕົວເອງ. ບໍລິສັດ PS ໄດ້ນຳເອົາຜູ້ຊ່ຽວຊານທາງດ້ານປຸ໋ຍຊີວະພາບ ມາທົດແທນສານເຄມີ, ແນະນຳໃຫ້ແກ່ປະຊາຊົນລາວນຳໃຊ້ປຸ໋ຍຊີວະພາບ ແລະ ຢາປາບສັດຕູພືດ ທີ່ເປັນສະໝຸນໄພ ໃຫ້ມີປະສິດທິພາບເໜືອສານເຄມີ ແລະ ປັບປຸງພື້ນດິນພື້ນນີ້ໃຫ້ຟື້ນຟູກັບຄືນມາເປັນເໝືອນດັ່ງເດີມ. ທຸກມື້ນີ້ມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນມາໃໝ່ ໂດຍລາວເຮົາບໍ່ເຄີຍເຫັນມາກ່ອນ. ຈາກການນຳໃຊ້ປຸຍເຄມີ ແລະ ຢາປາບສັດຕູພືດຫຼາຍໆຊະນິດ ກໍ່ໃຫ້ເກີດໂລກໄພໄຂ້ເຈັບ, ສັ້ນສົ້ງ, ເບົາຫວານ, ປະດົງຄໍ, ກະເພາະອາຫານ, ລຳໄສ້ ແລະ ໂລກອື່ນໆ. ມາບາດນີ້ໄດ້ເກີດແກ່ຄົນລາວເຮົາທຸກມື້ນີ້. ສາເຫດກໍຄືການບໍລິໂພກເອົາສານພິດ, ສານເຄມີ ທີ່ປົນເປື້ອນມານຳເມັດເຂົ້າ ຫຼື ໃບຜັກ ທີ່ຄົນລາວເຮົານຳຈາກປະເທດເພື່ອນບ້ານ ແລ້ວເອົາມາບໍລິໂພກໂດຍຮູ້ເທົ່າບໍ່ເຖິງການ. ແມ່ຄ້ານຳເອົາຜັກຈາກປະເທດເພື່ອນບ້ານເຂົ້າສູ່ປະເທດລາວ. ຂໍໃຫ້ໃບຂຽວ, ໃຫຍ່, ງາມ ເທົ່ານັ້ນ ແລະ ຂໍໃຫ້ມີເງິນກ້ອນໜຶ່ງແລ່ນເຂົ້າສູ່ກະເປົາຕົວເອງ ກໍດີໃຈແລ້ວ. ບໍ່ເຄີຍໄດ້ສົນໃຈວ່າ ຈະເປັນພິດເປັນໄພຕໍ່ຜູ້ບໍລິໂພກ ໂດຍບໍ່ໄດ້ຄຳນຶງວ່າຜູ້ບໍລິໂພກນັ້ນຈະເປັນຜູ້ໃດ, ອາດຈະເປັນພີ່ນ້ອງ, ພໍ່ແມ່, ຍາດ ຫຼືວ່າມິດທີ່ໃກ້ຄຽງຂອງຕົວເອງ. ສິ່ງເຫຼົ່ານີ້ຜູ້ໃດເຄີຍຄິດບໍ່ນໍ? ດ້ວຍເຫດດັ່ງກ່າວມານີ້, ຄອບຄົວຂອງບໍລິສັດ PS ເຫັນວ່າມັນສົມຄວນແລ້ວທີ່ພວກຂ້າພະເຈົ້າຕ້ອງນຳເອົາສິ່ງດີໆມາໃຫ້ແກ່ຄົນລາວເຮົາໃຊ້ ແທນທີ່ຊິເອົາສິ່ງທີ່ມັນໂຫດຮ້າຍມາຂ້າຄອບຄົວດຽວກັນເລີຍ. ທຸກໆຄົນທີ່ຢູ່ໃນບໍລິສັດ PS ຖືວ່າເປັນຄອບຄົວດຽວກັນ. ແຕ່ລະຄົນມີຈິດໃຈອັນງົດງາມ, ຂາວສະອາດ, ຍຶດໝັ້ນໃນຫຼັກການ ແລະ ໃຈເຕັມໄປດ້ວຍຄຸນນະທຳ. ຄອບຄົວຂອງບໍລິສັດ PS ຈະຂໍລົງນະລົກກ່ອນ ເພື່ອໃຫ້ມື້ໜ້າຈະໄດ້ຮູ້ວ່າ ສະຫວັນນັ້ນແມ່ນຢູ່ບ່ອນໃດແທ້. ຖ້າຊາວລາວເຮົາຍັງນຳເອົາຄຳເວົ້າສອງຄຳນີ້ມາໃຊ້, ພວກຂ້ອຍ ແລະ ພວກເຈົ້າ, ປະເທດຊາດ ແລະ ຄວາມຈະເລີນຍັງຫ່າງອີກໄກແນ່ນອນ. ເຖິງຈັ່ງໃດກໍຕາມ, ມັນຈະຕ້ອງບໍ່ແມ່ນເວລາອັນສັ້ນໆ ແລ້ວເຮົາຈະເຮັດໄດ້. ທັງເຈົ້າ ແລະ ຂ້ອຍ ທຸກໆຄົນຕ້ອງພາກັນຊ່ອຍເຫຼືອຄົນລະໄມ້ຄົນລະມື ແລະ ຂໍໃຫ້ຄຳນຶງເຖິງວ່າ ປະຊາຊົນລາວຂອງເຮົາຍັງມີຜູ້ທຸກຜູ້ຍາກ ລຳບາກແສນເຂັນ ຫາທີ່ຈະມາໃສ່ປາກ ແລະ ໃສ່ທ້ອງແທບບໍ່ມີເລີຍ. ມີບາງຄັ້ງ ຄອບຄົວດຽວກັນຍັງບໍ່ເຂົ້າໃຈກັນ, ເຮັດໃຫ້ທຸລະກິດ ລ່າຊ້າ ແລະ ຈະໄປເຖິງເປົ້າໝາຍບໍ່ໄວດັ່ງທີ່ຄິດ ແລະ ປາດຖະໜາເອົາໄວ້. ແຕ່ເຖິງຈັ່ງໃດກໍຕາມ, ຄອບຄົວຂອງບໍລິສັດ PS ກໍເປັນຄອບຄົວໜຶ່ງທີ່ມີຄວາມສຸກ ແລະ ເປັນຄອບຄົວໜຶ່ງທີ່ປະກອບໄປດ້ວຍຄຸນນະທຳ ແລະ ຈິດໃຈອັນປະເສີດ, ງົດງາມ, ມຸ່ງຫວັງທີ່ຈະຊ່ອຍເຫຼືອປະຊາຊົນລາວ ໃຫ້ພົ້ນຈາກຫ່ວງກຳທີ່ຕິດຕາມຊາວລາວເຮົາມາຫຼາຍກວ່າ 30 ປີແລ້ວ. ແຕ່ເຊົ້າຈົນຄ່ຳ, ຄອບຄົວຂອງບໍລິສັດ PS ຍັງໄປບໍ່ເຖິງບ້ານ, ບໍ່ໄດ້ເຫັນຄອບຄົວວ່າມີຢູ່ມີກິນແລ້ວບໍ່. ທຸກໆຢ່າງບໍ່ໄດ້ງ່າຍຄືຄິດ, ຍິ່ງຄິດຫຼາຍກໍຍິ່ງເຈີບັນຫາຫຼາຍ. ຄອບຄົວຂອງບໍລິສັດ PS ຕ້ອງໄດ້ອົດທົນຕໍ່ຄຳເວົ້າທີ່ບໍ່ຢາກຟັງ ແລະ ບໍ່ເປັນຕາຟັງຂອງປະຊາຊົນ ດ້ວຍເຫດວ່າ ເຂົາເຈົ້າເຫຼົ່ານັ້ນຍັງບໍ່ຮູ້ແທ້ເຖິງຈຸດປະສົງອັນດີງາມຂອງບໍລິສັດ PS. ເຖິງວ່າເສັ້ນທາງນີ້ທີ່ກຳລັງເດີນຢູ່ມັນລຳບາກກໍຕາມ, ຍັງໂຊກດີ ພັກລັດຍັງໃຫ້ຄວາມຊ່ວຍເຫຼືອ, ໃຫ້ຄວາມສະດວກໃຫ້ແກ່ບໍລິສັດ PS. ພວກເຮົາທຸກຄົນຕ້ອງມາຊ່ວຍເຫຼືອລັດຖະບານແບ່ງເບົາພາລະໜ້າທີ່. ຖ້າຢາກເຫັນຄວາມກ້າວໜ້າ ແລະ ຄວາມຈະເລີນ, ຜັກທີ່ສົ່ງຕະຫຼາດກາຍເປັນຜັກເນົ່າ, ຜັກທີ່ແມ່ຄ້າຂາຍຢູ່ຕະຫຼາດບໍ່ເບິດ ກໍເອົາກັບຄືນໄປເຂົ້າສວນ ແລ້ວມາຂາຍໃຫ້ບໍລິສັດ PS ອີກຄັ້ງໜຶ່ງ ດ້ວຍຄວາມຮູ້ເທົ່າບໍ່ເຖິງການ, ຄິດວ່າບໍລິສັດ PS ກຳລັງມາແຂ່ງກັນກັບເພິ່ນ ຜູ້ເຄີຍຢູ່ເຄີຍເຮັດມາກ່ອນໜ້ານັ້ນ ແລະ ບໍ່ຮູ້ອີກວ່າ ຄວາມຈິງ ບໍລິສັດ PS ມາເພື່ອທີ່ຈະຊ່ວຍເຫຼືອໃຫ້ປະຊາຊົນລາວພົ້ນຈາກຄວາມທຸກ ແລະ ລູກຫຼານຂອງປະຊາຊົນລາວໄດ້ມີການສຶກສາທີ່ດີ ຕໍ່ໄປໃນພາຍພາກໜ້າ ຈະໄດ້ມີວິຊາຕິດຕົວ ສາມາດແຂ່ງກັບປະເທດເພື່ອນບ້ານໄດ້. ດ້ວຍຫວັງວ່າມື້ໜຶ່ງໃນພາຍພາກໜ້າ ຊື່ສຽງຂອງບໍລິສັດ PS ແລະ ຄອບຄົວຂອງມັນ ຈະກ້ອງໄປທົ່ວແຜ່ນດິນລາວ. ແລະ ຫວັງເອົາໄວ້ອີກຢ່າງໜຶ່ງວ່າ ຈະມີໂອກາດໄດ້ຕາຍດັ່ງຄົນຕາຍ, ແຕ່ບໍ່ຕາຍຄືໝູ ແລະ ຄືໝາ. ແຕ່ລະປີ, ເງິນທີ່ຊື້ພືດຜັກຈາກປະເທດເພື່ອນບ້ານ ຕົກຢູ່ຫຼາຍຮ້ອຍລ້ານຫຼຽນ. ຖ້າຫາກວ່າປະຊາຊົນລາວເຮົາບໍ່ມາຮຽນປູກຜັກປູກຫຍ້າ, ຖ້າຊາວລາວເຮົາບໍ່ຢຸດຢ່ອນການທຳລາຍຊັບພະຍາກອນຂອງແຜ່ນດິນ, ແລ້ວມື້ໃດລູກຫຼານລາວຈຶ່ງຈະພົ້ນທຸກໄດ້ນໍ? ທຸກມື້ນີ້ທ່ານກໍເຫັນແລ້ວແມ່ນບໍ່? ແມ້ແຕ່ຜີປ່ານາງໄມ້ ກໍຍັງບໍ່ມີທີ່ຈະສິງ. ຊັບໃນດິນ ສິນໃນນ້ຳ ນັບມື້ລ່ອຍຫຼໍລົງໄປທຸກທີ ແມ່ນບໍ່? ທຸກມື້ນີ້ ປະຊາຊົນລາວກໍເໝືອນດັ່ງໄກ່ຫຼາຍໆໂຕ ທີ່ຖືກຂັງໃນຊຸ້ມ ບໍ່ຮູ້ເລີຍວ່າ ມື້ໜ້າ ມື້ອື່ນ ໂຕໃດຊິຖືກຂ້າກິນກ່ອນ. ຄົນລາວເຮົາ ຄວາມຈິງກໍເປັນພີ່ນ້ອງກັນ, ເມັດເລືອດກໍສີແດງຄືກັນ. ໄດ້ຫຼາຍຮ້ອຍປີມາແລ້ວ, ຄົນລາວເຮົາກໍຄືຄົນດຸໝັ່ນ, ເອົາຫຼັງສູ້ຟ້າ, ເອົາໜ້າສູ້ດິນ, ທຳມາຫາກິນ, ບໍ່ເຄີຍບຽດບຽນຜູ້ອື່ນ. ທຸກຄົນຕັ້ງໜ້າຕັ້ງຕາ ຫາລ້ຽງຄອບຄົວຂອງຕົວເອງ ດ້ວຍຄວາມຫວັງທີ່ຢາກໄດ້ດີ ແລະ ຢາກເດັ່ນ, ຈຶ່ງໄດ້ນຳເອົາວິວັດທະນາການໃໝ່ໆ ຈາກປະເທດເພື່ອນບ້ານເຂົ້າສູ່ລາວ. ຜົນສຸດທ້າຍ ກາຍເປັນໜີ້ເປັນສິນໂດຍບໍ່ຮູ້ສຶກໂຕເລີຍ. ຈາກຈິນຕະນາການອັນນ້ອຍໆຂອງບໍລິສັດ PS ຫົວໜ້າສົມພອນ ບໍລິສັດພີໂກ້ ຕະຫຼາດຫຸ້ນ ຍອມລົດໂຕລົງມາສູ່ກະສິກຳ ເພື່ອຈະໄດ້ແນະນຳໃຫ້ຊາວລາວເຮົາຮູ້ໃນສິ່ງທີ່ຄວນຮູ້ ແລະ ເຮັດໃນສິ່ງທີ່ຄວນເຮັດ, ເສຍສະຫຼະທຸກສິ່ງທຸກຢ່າງເພື່ອຄອບຄົວລາວເຮົາ. ດ້ວຍຫວັງວ່າຈະເປັນຕົວຢ່າງທີ່ດີໃຫ້ແກ່ປະຊາຊົນລາວ, ເພື່ອມື້ໃດມື້ໜຶ່ງໃນພາຍພາກໜ້າ, ຖ້າມີວາສະໜາ ຈະໄດ້ຖືກຈາລຶກເອົາໄວ້ໃນປະຫວັດຕິສາດ ວ່າຄອບຄົວຂອງ PS ກໍເປັນອີກຜູ້ໜຶ່ງທີ່ນຳພາປະເທດຊາດເຂົ້າສູ່ຄວາມຈະເລີນ. ມະນຸດເຮົາເກີດມາເປັນອະມະຕະໃນໂຕ. ຄວາມຈິງ ລູກຫຼານຂອງເຮົາກໍຄືຕົວເຮົານັ້ນເອງ. ມັນສະໝອງປ່ຽນໄປ, ແຕ່ເລືອດເນື້ອຍັງຄືເກົ່າ. ຖ້າເຮົາບໍ່ລົງນະລົກມື້ນີ້, ມື້ໜ້າເຮົາໄດ້ລົງນະລົກແນ່ນອນ. ຖ້າເຮົາເຮັດສິ່ງໃດສິ່ງໜຶ່ງທີ່ບໍ່ດີ, ມື້ໜ້າໄດ້ຮັບກຳແນ່ນອນ. ທ່ານອາດຈະບໍ່ເຂົ້າໃຈວ່າສິ່ງທີ່ເວົ້າມານີ້ແມ່ນອີ່ຫຍັງແທ້, ແຕ່ຂໍຈົ່ງຄິດໄວ້ ແລະ ຮູ້ໄວ້ໃນໃຈວ່າ ເຮົາກັບຊາດມາເກີດບໍ່ໄດ້, ແຕ່ເຮົາເກີດໃນລູກໃນຫຼານຂອງຕົວເອງແລ້ວ. ຖ້າເຮົາເຮັດສິ່ງຊົ່ວໆ, ມື້ໜ້າຕົກມາເຖິງລູກເຖິງຫຼານ, ຊຶ່ງກໍເປັນໂຕຂອງເຮົານັ້ນເອງ. ທ້າຍສຸດນີ້ ຂໍໃຫ້ເທວະດາຟ້າດິນ ຈົ່ງມາຊ່ວຍເຫຼືອຄອບຄົວ PS ໃຫ້ໄປຕະຫຼອດລອດຝັ່ງ, ດັ່ງຄຳອະທິຖານ ແລະ ຄຳສາບານທີ່ໃຫ້ໄວ້, ໃຫ້ປະຊາຊົນ ໄດ້ຢູ່ດີກິນດີ, ເກີດຈາກດິນ, ເກີດຈາກຝຸ່ນ, ສົມຄວນແລ້ວທີ່ຈະຄືນໃຫ້ແກ່ດິນ ແລະ ຝຸ່ນ. ເພື່ອໃຫ້ຄຳອະທິຖານກາຍເປັນຈິງ ແລະ ຄວາມຫວັງຂອງປະຊາຊົນທີ່ມີຕໍ່ບໍລິສັດ PS ຂ້າພະເຈົ້າຂໍໃຫ້ຄອບຄົວ PS ຈົ່ງເປັນນ້ຳໜຶ່ງໃຈດຽວກັນ. ຢ່າສູ່ແບ່ງເຜົ່າ ແລະ ພັນ, ຢ່າສູ່ແບ່ງຂ້ອຍ ແລະ ເຈົ້າ. ມັກຫຼືບໍ່ມັກ, ຢາກຫຼືບໍ່ຢາກ, ເຮົາລົງເຮືອລຳດຽວແລ້ວ. ຂໍໃຫ້ຄຳສາບານຈົ່ງກາຍເປັນລິດເປັນເດດ ໃຫ້ບໍລິສັດ PS ເຮັດໄດ້ດັ່ງໃຈຄິດ, ຢ່າໃຫ້ເປັນພິດຕໍ່ຄອບຄົວຂອງບໍລິສັດ PS ແລະ ຢ່າໃຫ້ເຮົາທຸກຄົນໄດ້ຮັບກຳທີ່ສາບານເອົາໄວ້ນັ້ນເລີຍ. ເບິ່ງໃຫ້ດີໆ ແລ້ວຈື່ໄວ້ວ່າ ຍັງມີຄົນຫຼາຍຄົນທີ່ຍັງຄອຍຖ້າພວກເຮົາຢູ່ທຸກມື້ນີ້. ຄົນເຫຼົ່ານັ້ນອາດຈະເປັນອ້າຍ, ເປັນເອື້ອຍ, ເປັນພໍ່, ເປັນແມ່, ເປັນພີ່, ເປັນນ້ອງ, ຜູ້ທີ່ເຮົາຮັກທີ່ສຸດ. ຖ້າເຮົາບໍ່ສອນເຂົາໃຫ້ເປັນ, ແລ້ວທຸກມື້ນີ້ເຂົາຍັງກິນພືດຜັກທີ່ເປັນພິດຕໍ່ຮ່າງກາຍຂອງເຂົາ, ກໍສ່ຳກັບເຮົາບໍ່ໃຫ້ໂອກາດຕົວເອງໄດ້ສ້າງກຳດີເອົາໄວ້ໃນໂລກນີ້. ຂ້າພະເຈົ້າຈະຂໍຕາຍດັ່ງຄົນຕາຍ, ແຕ່ຈະບໍ່ຂໍຕາຍຄືໝູ ແລະ ໝາ. ໂອກາດທີ່ຈະຕາຍດັ່ງຄົນຕາຍ ມີພຽງໜຶ່ງໃນລ້ານເທົ່ານັ້ນ. ຈົ່ງເບິ່ງໃຫ້ດີໆ, ພືດຜັກນ້ອຍໆເຫຼົ່ານີ້ ອາດຈະດີສຳລັບທ່ານກວ່າສິ່ງອື່ນໆ. ຢ່າສູ່ໃຫ້ພາບອັນນີ້ບັງໜ້າ, ບັງຕາ ແລະ ບັງເບິດທຸກສິ່ງທຸກຢ່າງດ້ວຍພາບອັນນີ້. ທ່ານຈົ່ງຮູ້ໃຫ້ດີແກ່ໃຈວ່າ ມັນອາດຈະເຮັດໃຫ້ຄອບຄົວຂອງທ່ານມີຄວາມສະດວກສະບາຍໄດ້ຫຼາຍກວ່າ, ແຕ່ຄວາມສຸກອັນແທ້ຈິງ ກໍຄືວິຖີຊີວິດຂອງຄົນເຮົາ ເຊິ່ງເປັນຊີວິດທຳມະດານັ້ນເອງ. ສິ່ງເຫຼົ່ານີ້ ທ່ານອາດຈະບໍ່ເຄີຍໄດ້ເຫັນຈັກເທື່ອໃນຊີວິດ. ຄົນເຮົາເກີດມາເປັນລູກຜູ້ຊາຍຄົນໜຶ່ງແລ້ວ ຕ້ອງຢຽບໃຫ້ເຖິງກຳແພງເມືອງຈີນເທື່ອໜຶ່ງ. ກົກໄມ້ກົກໜຶ່ງຍັງເກີດຢູ່ບ່ອນທີ່ມັນບໍ່ສົມຄວນເກີດໄດ້ ແລະ ສິ່ງທີ່ເຮົາຮູ້ ມັນຍັງຢູ່ອີກໄກ. ຂໍໃຫ້ຈົ່ງຮູ້ວ່າ ມື້ນີ້ເຮົາເຮັດໄປເພື່ອຜູ້ໃດແດ່. ສິ່ງແປກໆໃນໂລກເຮົາຍັງບໍ່ໄດ້ເຫັນ, ສິ່ງດີໆເຮົາຖອດ ເຮົາຖຳ ຈົນມັນບໍ່ເຫຼືອອີ່ຫຍັງເລີຍ. ຂໍໃຫ້ຈົ່ງປູກເອົາໄວ້ກົກນ້ຳໃຈໃຫ້ໃຫຍ່ທີ່ສຸດ. ຢຽບ ໄປໃຫ້ກາຍເຖິງຈຸດ ແລະ ກຳໃຫ້ໄດ້ສິ່ງທີ່ດີທີ່ສຸດ, ເຮົາຈຶ່ງສົມຄວນເກີດມາເປັນມະນຸດຄັ້ງໜຶ່ງຢູ່ໃນໂລກໃບນີ້. ໂລກໃບນີ້ຢູ່ໃນກຳມືຂອງເຮົາ. ສັນຊາດຕະຍານຂອງມະນຸດທີ່ເປັນຜູ້ຊະນະ ມື້ໜຶ່ງຕ້ອງບິນໃຫ້ໄດ້ ແລະ ຖ້າຈະເປັນພິດເປັນໄພ ກໍຕ້ອງມີຫຼາຍໆຫົວ ຈຶ່ງສາມາດຊະນະໄດ້. ຄົນເຮົາຖ້າເຮັດທຸກສິ່ງທຸກຢ່າງທີ່ສົມຄວນແລ້ວ, ເງິນກໍຈະຕ້ອງມາເອງ. ຜູ້ຊະນະຕະຫຼອດການ ຈະຕ້ອງຫາທາງອອກໄດ້ຢ່າງແນ່ນອນ.